ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ມື້ນີ້ສາວຕິກພາທຸກຄົນມາເປີດເບິ່ງທີ່ສາວຕິກໄປຊື້ເຄື່ອງມື້ນີ້ ໄປຊື້ເຄື່ອງມາເຂົ້າບ້ານ ອາຍຸອາຍະ. ສາວຕິກຊິລອງເບິ່ງວ່າຊິສະຕັອກ 1 ເດືອນ ແຕ່ບໍ່ຮູ້ຊິໄດ້ບໍ່ ບໍ່ໄດ້ດອກ. ຮູ້ແລ້ວແຫຼະ ແຕ່ສາວຕິກລອງເບິ່ງມື້ນີ້ ຖືວ່າໝົດເງິນຫຼາຍທຸກຄົນເອີຍ ເຈັບເສັ້ນເລີຍ. ອາຫານທຸກຢ່າງແພງໆ. ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ມາ ສຳລັບຄລິບວິດີໂອຄລິບນີ້ ສາວຕິກກໍຊິມາ ບໍ່ມີຫຍັງດອກ ຊິມາເວົ້າໃຫ້ທຸກຄົນຟັງ ມາໃຫ້ທຸກຄົນເບິ່ງວ່າສາວຕິກໄປຊື້ເຄື່ອງ ຊິມາເປີດອັນຖົງຊັອບປິງຂອງສາວຕິກມື້ນີ້. ເປັນຊັອບປິງຊື້ອາຫານດອກ ຊື້ອາຫານມາໄວ້ ກໍຄືມື້ນີ້ສາວຕິກລອງເບິ່ງວ່າໄປເຮັດເບິ່ງແບບເດືອນໜຶ່ງ ອາຊິເນີວ່າຊິໄດ້ບໍ່ ແຕ່ກໍຮູ້ຢູ່ແລ້ວວ່າ ຮູ້ຢູ່ແລ້ວ ຫຍັງກໍຮູ້ໝົດແລ້ວແຫຼະ ຊິເວົ້າຫຍັງກໍຮູ້ໝົດລະ ກໍຄືວ່າມັນຊິບໍ່ຄຸ້ມເດືອນດອກ ແຕ່ວ່າກໍເຮັດເທົ່າທີ່ເຮົາເຮັດໄດ້ ຊື້ຫຼາຍໄວ້ເທົ່າທີ່ເຮົາເຮັດໄດ້ວ່າຊັ້ນຊະ. ເພາະວ່າສາວຕິກກໍບໍ່ໄດ້ມີຫຍັງ ບໍ່ໄດ້ມີບ່ອນສະຕັອກຫຼາຍເດ້ທຸກຄົນ ສາວຕິກມີຕູ້ເຢັນລະນ້ອຍ ນ້ອຍໆລະ ເພາະວ່າຄືທຸກຄົນຮູ້ເນາະ ຕອນນັ້ນສາວຕິກເຮັດແໜມຂາຍນະທຸກຄົນ ເປີດເປັນທະບຽນການຄ້າ ລະເຮັດແໜມຂາຍນະ ລະກໍເລີຍຕູ້ເຢັນໂຕນີ້ມັນວ່າງ ນີ້ເປັນຕູ້ແຂງ ຕູ້ແຊ່ແຂງຫັ້ນແຫຼະ ບໍ່ມີຫຍັງຫຼາຍ ມີຕູ້ເຢັນອັນນີ້ແຫຼະ. ໄປ ມາເບິ່ງນຳກັນວ່າມີຫຍັງແດ່. ອັນນີ້ເປັນປະເພດອີ່ຫຍັງວະ ປະເພດອັນໃສ່ອັນຊ່ອງແຂງໝູ ໝູແທ້ສາວຕິກຊື້ມື້ນັ້ນມາແລ້ວຫຼາຍ ແຕ່ອັນນີ້ກໍສາວຕິກຊື້ມາໃໝ່. ອັນນີ້ສາວຕິກຊື້ຢູ່ສະເປນທຸກຄົນ ຖືວ່າຖືກ ຖືກສຸດ ລາຄານີ້ ກ້ອນນີ້ລະ 7 ຢູໂຣ 7 ຢູໂຣກັບ 9 ເຊັນ ກໍຄືໄດ້ຖືວ່າແບບຢູ່ສະເປນມັນຖືກກວ່າ ຖືກກວ່າຢູ່ຝຣັ່ງເສດ. ອັນນີ້ເປັນພວກ ເຄວິນຈັບພິດຊາມາສອງ ມີພິດຊາ ອັນນີ້ພິດຊາສາວຕິກບໍ່ຮູ້ລາຄາເດີທຸກຄົນ ເພາະວ່າເຄວິນໄປຈັບ ບໍ່ແພງດອກ ພິດຊາແຊ່ແຂງຢູ່ພີ້ບໍ່ໄດ້ແພງ ປະມານ ບໍ່ຮູ້ຄືກັນ ຂຶ້ນຢູ່ກັບອັນໜ້າ ປະມານ 3 ຫຼື 4 3 4 5 ຢູໂຣ ຊິປະມານນີ້ແຫຼະ ບໍ່ກາຍນັ້ນ ແພງສຸດກໍຊິປະມານ 7 ຢູໂຣ. ແຕ່ນີ້ພິດຊາສອງອັນ ເປັນພິດຊາອັນນີ້ ພິດຊາອັນແຮມກັບເຫັດ ກັບພິດຊາອັນນີ້ ໄສ້ອົ່ວສົ້ມ. ອັນນີ້ເປັນພວກແຊ່ແຂງເຄື່ອງກະ ເບິ່ງເລີຍ ອັນນີ້ເປັນ ອັນນີ້ 1 ຢູໂຣ. ມື້ນີ້ສາວຕິກໄປອັນຢູ່ສະເປນລະ ຢູ່ອັນອາກຳໂປ ບ່ອນທີ່ສາວຕິກໄປຊື້ຕະຫຼອດ ມີໂປຣໂມຊັນ ມີ 1 ຢູໂຣ 1 ຢູໂຣ ແຕ່ສາວຕິກບໍ່ໄດ້ເຮັດວິດີໂອອັນຢູ່ໃນຫ້າງໃຫ້ທຸກຄົນເບິ່ງ. ມີໂປຣໂມຊັນຫຼາຍ ທຸກຢ່າງ 1 ຢູໂຣເລີຍ. ອັນນີ້ເປັນແຄຣອດ ທຸກຢ່າງເປັນແຊ່ແຂງ ສາວຕິກລອງເບິ່ງ ລອງເບິ່ງ. ປົກກະຕິສາວຕິກບໍ່ມັກກິນມັກອັນຜັກແຊ່ແຂງແບບນີ້. ອັນນີ້ເປັນຫຍັງ ເປັນຜັກ ເປັນອີ່ຫຍັງ ເປັນຜັກ ຜັກອີ່ຫຍັງສາວຕິກກໍບໍ່ຮູ້ ເປັນຜັກຫັ້ນນະ. ອັນນີ້ເປັນບຣອກໂຄລີ ອັນນີ້ເປັນໝາກຖົ່ວ ອັນນີ້ເປັນປີກໄກ່. ປີກໄກ່ ສາວຕິກລືມຊື້ເນື້ອໄກ່ ອົກໄກ່ລະ ສາວຕິກຕ້ອງໄປອັນໝູລະ ສາວຕິກຊິຕັດໆ ລະສາວຕິກຊິແລັບໆໃສ່ຊ່ອງແຂງໄວ້. ອັນນີ້ຄືການຊິມາແຍກໆກິນ ແຕ່ທຸກເທື່ອລະກິນເທື່ອລະສອງປີກ ສາວຕິກກໍຊິມາແຍກໆເຮັດລະ ລະກໍໃສ່ຊ່ອງແຂງໄວ້. ນີ້ໃສ່ຕູ້ເຢັນທຳມະດາໄວ້ກ່ອນ ຂອງແຂງ. ອັນນີ້ເປັນຖົງທີ່ອັນເຂົາເຈົ້າຂາຍຢູ່ໃນຫ້າງ ຊິມີຖົງແບບອັນ ແບບນີ້ລະ ເກັບຄວາມຮ້ອນແມ່ນບໍ່? ເກັບຄວາມເຢັນ ເກັບຄວາມເຢັນ ຫຼື ເກັບຄວາມຮ້ອນ? ເກັບຄວາມເຢັນເນາະ ຖົງເກັບຄວາມເຢັນ. ຖົງຕໍ່ໄປ ອັນນີ້ໜັກທີ່ສຸດ ບໍ່ຮູ້ແມ່ນຫຍັງ. ອັນນີ້ເປັນເຂົ້າຈີ່ອັນເຮັດຮອດດອກ ແຊບ ເປັນເຂົ້າຈີ່ນຸ້ມໆ ເພາະເຂົ້າຈີ່ເຮັດຮອດດອກມັນຕ້ອງນຸ້ມໆນະແມ່ນ. ແຕ່ສາວຕິກເຮັດເຂົ້າຈີ່ຫຍັງກໍກິນໝົດ ຖ້າຢາກກິນເຂົ້າຈີ່ອັນນີ້ກໍເຮັດກໍໄດ້. ເວົ້າແລ້ວກໍຫິວ ສາວຕິກຫິວເຂົ້າແລ້ວທຸກຄົນ ຫິວ. ປະເພດຜັກ ເຫັດ ບໍ່ເຫັນລາຄາ. ອັນນີ້ເປັນວິບປິງຄຣີມ ເອົາມາໃສ່ເຮັດອາຫານສະຫຼັດ. ອັນນີ້ແທ້ປະມານ 95 ເຊັນ 1 ຢູໂຣ 99 ເຊັນ. ອັນນີ້ກໍ 1 ຢູໂຣປາຍ. ໂອ້ ເນົ່າແລ້ວເດ້ ມັງເລ່ນ. ໝາກນາວ ໝາກນາວນີ້ 2 ຢູໂຣປາຍ. ອັນນີ້ເປັນນ້ຳຕານ ນ້ຳຕານຊື້ມາສອງຖົງ. ອັນ ຟາຄິນ ອັນນີ້ແປ້ງ ແປ້ງເຮັດເຄັກນີ້ແຫຼະ ແປ້ງທຳມະດາ. ອັນນີ້ໝາກແຕງ ມື້ນີ້ສາວຕິກຊິຕຳໝາກແຕງກິນ. ອັນນີ້ເປັນຢາສີຟັນ ຖົງຂີ້ເຫຍື້ອ. ຖົງຂີ້ເຫຍື້ອນີ້ ອັນນີ້ຊິໃສ່. ອັນນີ້ກໍເປັນອັນ ຫຍັງວະ ຕິກບໍ່ຮູ້ຊິເວົ້າ ເປັນສີລົບ ສີລົບອັນ ສີລົບຜັກກັນກຳ ແລ້ວກໍສີລົບໝາກສະຕໍເບີຣີ. M100 ບໍ່ແມ່ນ M100 ເປັນເຣດບລູ. ເອົາ ເຫຼັ້ມເກົ່າກໍຍັງສອງໜ່ວຍ. ແນ່ນອນຕ້ອງລືມອີ່ຫຍັງອີ່ຫຍັງແນ່ນອນ. ເປັນຄຣີມ ຊິຕຳໝາກແຕງ ກິນແຕ່ຕຳໝາກແຕງ ໝາກຫຸ່ງມັນແພງ. ນ້ຳຕານ ເວລາເຮັດແຕ່ຂະໜົມໄຂ່ໃຫ້ເດັກນ້ອຍ. ຖົງນີ້ກໍສາວຕິກຊື້ຢູ່ພຸ້ນ ຖົງນີ້ຫຍັງແດ່. ອັນນີ້ລະສາວຕິກພູມໃຈນຳສະເໜີທຸກຄົນ. ນີ້ເປັນຂະໜົມເດັກນ້ອຍ ຖົງນີ້ພູມໃຈນຳສະເໜີ. ຄິດວ່າທຸກຢ່າງອັນນີ້ລະ 1 ຢູໂຣ 1 ຢູໂຣ. ອັນນີ້ໂປຣໂມຊັນເດ້ ເສັ້ນຮ້ອນ. ຖົງນີ້ເປັນຊື້ຢູ່ອັນທາງນັ້ນ ເປັນຫອມ ຫົວຫອມ. ອັນນີ້ເຫຼືອອັນສຸດທ້າຍທຸກຄົນ ຊອກຍາກນະ ເຫຼືອອັນສຸດທ້າຍ ແລ້ວກໍນ້ອຍໆເດີ. ຖ້າວ່າເຫຼືອຫຼາຍແລ້ວ ສາວຕິກກໍຊິມີເລືອກ ແຕ່ບໍ່ມີທາງເລືອກ ກໍເລີຍຈັບເອົາມາ. ເຫັນບໍ່ທຸກຄົນ? ສາວຕິກມາໃຫ້ທຸກຄົນເບິ່ງ 1 ຢູໂຣ. ອັນນີ້ສາວຕິກເອົາມາແບບອາຫານແບບກະປ໋ອງວ່າຊັ້ນຊະ. ອັນນີ້ເປັນຫອຍ ຫອຍແບບນີ້ ເອົາມາ ເຮົາກໍເອົາມາຜັດໃສ່ນ້ຳມັນຫອຍ ແລ້ວກໍກິນໄດ້ຄາບໜຶ່ງຈັ່ງຊີ້ນະ. ອັນນີ້ເປັນຊອດອາຫານເມັກຊິກັນ. ສາວຕິກເອົາບັກຫຼາຍໆ. ອັນນີ້ເປັນໝາກນັດກະປ໋ອງ ເວລາເຮົາມາເຮັດອັນອາຫານອານານັດ ໄກ່ອານານັດກິນຊີ້. ຜົວສາວຕິກລະມັກໆ. ອັນນີ້ເປັນຊຸບໄທ ເປັນຊຸບໄທ ອັນຊຸບອັນນີ້ນະທຸກຄົນ ແຊບ ເປັນຄຣີມມີ ຄຣີມມີນະ ໂອລິບ. ອັນນີ້ເປັນຊອດເມັກຊິກັນ ບໍ່ແມ່ນເນາະ ຊອດເມັກຊິກັນ ຫຍັງ ຊາ ເປັນຊອດທີ່ກິນກັບຂະໜົມ. ເຫັນບໍ່ອັນນີ້ ແມ່ນແບບນີ້ ສາວຕິກຊື້ຫຼາຍທີ່ສຸດ ເພາະວ່າອັນໜຶ່ງລະ 1 ຢູໂຣ 1 ຢູໂຣ ມັນຖືວ່າຖືກ. ອາຫານກະປ໋ອງ ສາວຕິກໄປອັນສະເປນຊິມັກຊື້ແບບນີ້ນະ ຊື້ປະເພດແບບນີ້ ເຫັນບໍ່? ອັນນີ້ເຄວິນເພິ່ນເລືອກແມ່ນຫຍັງ? ອັນນີ້ເປັນທູນາ ທູນາຖືວ່າໂອເຄ. ເອົາຫ້າກະປ໋ອງວະ. ອັນນີ້ເປັນອັນຊາດິນ ຊາດິນມັນຢູ່ນຳໂອລິບ. ນີ້ກໍເປັນຫອຍ ສ່ວນຫຼາຍມີແຕ່ປະເພດປາທຸກຄົນ. ຊາດິນອັນກັບອັນຊອດໝາກເຫຼັ້ນ ຄືປ໋ອງປາເຮົາແຫຼະ ເວົ້າງ່າຍໆ ລົດຊາດອັນນີ້ຄືປ໋ອງປາເຮົາແຫຼະ ຄືປ໋ອງປາທີ່ເຮົາກິນ. ອັນນີ້ກໍເປັນອາຫານເມັກຊິກັນ ເປັນອັນແຜ່ນແປ້ງ ຖົງສຸດທ້າຍລະ. ເສັ້ນໂຕນີ້ ສາວຕິກມັກກິນອັນນີ້ ທັງຜົວທັງເມຍລະມັກກິນ ເອົາໃສ່ຊອດອັນນີ້ ແລ້ວກໍໃສ່ສະເຕັກ. ເຮົາອັນສະເຕັກອັນເບີຟລະ ເອົາສະເຕັກລະມາຕັດຊອຍໆ ຕອນບາງໆ ແລ້ວກໍມາຂົ້ວໆໃສ່ເນີຍ ແລ້ວກໍເອົາຊອດອັນນີ້ເມັກຊິກັນໃສ່ ແລ້ວກໍໃສ່ເສັ້ນອັນນີ້ລົງໄປ ແລ້ວກໍກິນກັບຊີສ ເອົາໂຟມາໃສ່ ແຊບໆ ເປັນອາຫານທີ່ແຊບ ວ່າຊັ້ນຊະ ແຊບ. ມື້ນີ້ສາວຕິກຈັບມາສອງກະປ໋ອງ ເພາະວ່າຍັງມີຢູ່ຫັ້ນ ຍັງມີສອງກະປ໋ອງ ເກືອບ 4 ຢູໂຣ 3 ຢູໂຣ 3 ຢູໂຣ 59 59 ຫຼື 89 ສາວຕິກລືມ. ແພງ ໝາກເຜັດນີ້ນະ. ເອົາມາແລ້ວເຮົາກໍແຊ່ອັນຊ່ອງແຂງໄວ້. ແລະ ອັນນີ້ລະ ຊິບທີ່ສາວຕິກວ່າເປັນຄືໂປເຕໂຕ້ ແຕ່ມັນເປັນອາຫານເມັກຊິກັນ. ກິນກັບຊອດອັນນີ້ລະແຊບໆ ກິນຄູ່ກັນເປັນອາຫານກິນຫຼິ້ນ. ເດັກນ້ອຍກໍມັກກິນ ຜົວສາວຕິກ ສາວຕິກແທ້ບໍ່ປານໃດ. ໄດ້ເສັ້ນມາແດ່ ເສັ້ນອັນນີ້ 2 ຢູໂຣ ຖົງລະ 2 ຢູໂຣ. ອັນນີ້ສາວຕິກກໍເອົາມາສອງ ຢູ່ໃສໜຶ່ງ ອ່ະ ນີ້ເດ້ ເສັ້ນຫຼໍ ສາວຕິກຊື້ສອງ ອັນນີ້ກໍຄືກັນ 2 ຢູໂຣ 2 ຢູໂຣ 2 ຢູໂຣ. ເຂົ້າ ສາວຕິກລອງເບິ່ງ ບໍ່ຮູ້ວ່າຊິພໍກິນຫຼືບໍ່ 1 ກິໂລລະ ຖົງລະ 1 ກິໂລ ເປັນເຂົ້າໄທທຸກຄົນ. ອັນນີ້ສາວຕິກລອງແລ້ວມັນແຊບ. ປົກກະຕິສາວຕິກຊິກິນອັນຍີ່ຫໍ້ໜຶ່ງຫັ້ນ ກິນຕະຫຼອດ 4-5 ປີ 6-7 ປີ ຢູ່ປະເທດຝຣັ່ງ ກິນແຕ່ຍີ່ຫໍ້ນັ້ນ. ສາວຕິກບໍ່ຈື່ຊື່ ບໍ່ເຫັນຂຽນລະບໍ່ຈື່ຊື່ ມາສຕິດ ບໍ່ຮູ້ຄືກັນ. ອັນນີ້ປ່ຽນ ເພາະວ່າແຊບ ສາວຕິກຊື້ມາລອງກິນລະເປັນເຂົ້າໄທ ແຊບ ລອງກິນລະແຊບ ມັນເສັ້ນຢາ ເມັດໃຫຍ່ນີ້ແຊບ. ສາວຕິກຊື້ມາສີ່ຖົງ ພວກເບິ່ງຊິພໍ ເພາະວ່າເຮົາບໍ່ແມ່ນຊິກິນເຂົ້າທຸກມື້ເນາະທຸກຄົນເນາະ ບໍ່ແມ່ນເຮົາຊິກິນເຂົ້າທຸກມື້ ຊິເຮົາປ່ຽນກິນເສັ້ນກິນຫຍັງຈັ່ງຊີ້ນະ. ສ່ວນຫຼາຍຢູ່ຕ່າງປະເທດຊັ້ນກິນເສັ້ນກິນ ບໍ່ແມ່ນວ່າເຂົ້າບໍ່ແມ່ນອາຫານຫຼັກວ່າຊັ້ນຊະ ມັນມີຫຼາຍຢ່າງ ແບບກິນສະເຕັກກໍຊິກິນສະເຕັກກັບສະຫຼັດກັບເຟຣນຊ໌ຟຣາຍຊີ້ລະກໍແລ້ວ ຫັ້ນແຫຼະ. ຍັງຖົງນ້ອຍໆ ບໍ່ມີແລ້ວ. ອັນນີ້ເປັນຢາ ເພາະວ່າຕັ້ງແຕ່ໄປລາວແລ້ວ ຕັ້ງແຕ່ໄປລາວລະບ້ານບໍ່ມີຢາຫຍັງນະ. ຢານີ້ຄືສາວຕິກຊື້ກໍເປັນ ສ່ວນຫຼາຍກໍເປັນຢາຂອງເດັກນ້ອຍ ລະເປັນຢາແກ້ໄຂ້ ເປັນຢາປາລາຂອງເຮົານີ້ ເປັນຢາໂດລິພັງຂອງເດັກນ້ອຍ. ສາວຕິກມັກມີຢາມາໄວ້ຢູ່ບ້ານໄວ້ຊິກັບອັນນີ້ ກັບຊີລົບ ຢາອັນເວລາລູກໄອນີ້ທຸກຄົນ ເພາະວ່າອາກາດແປປວນ. ແລ້ວກໍອັນນີ້ລາຄາ 11 ຢູໂຣ 11 ຢູໂຣ 11 ຢູໂຣ ເກືອບຈະ 12 11 ຢູໂຣປາຍ ແຕ່ 11 ຢູໂຣແພງ. ສາວຕິກເລືອກເອົາລາຄາຖືກສຸດແລ້ວເດ້ທຸກຄົນ ເພາະວ່າຢູ່ຕາມຫ້າງເຂົາເຈົ້າຊິບອກລາຄາເທົ່າໃດເທົ່າໃດ ແຕ່ເຂົາຈະບອກເປັນກິໂລເນາະ. ອັນນີ້ປະມານກິໂລລະ 3 ບໍ ກິໂລລະ 3 ຢູໂຣປາຍ. ແລ້ວກໍອັນສຸດທ້າຍ ເຄື່ອງດູດຝຸ່ນ ເຄື່ອງດູດ ອັນນີ້ເຮົາພວກເປີດ ຫັ້ນແຫຼະທຸກຄົນ ກໍຊິປະມານນີ້ຫັ້ນແຫຼະ. ມື້ນີ້ມາເຮັດຄລິບໃຫ້ທຸກຄົນເບິ່ງຊື່ໆ ຊື່ຄລິບວ່າເປີດກະເປົາເນາະ ຊື່ຄລິບຄືຊິຫຼູຫຼາໝາເຫົ່າເລີຍນະ. ນີ້ ອັນນີ້ລະທຸກຄົນ ທີ່ສາວຕິກພູມໃຈ ກໍຄື 1 ຢູໂຣ 1 ຢູໂຣ ກິນໄດ້ຄັບໜຶ່ງ ແບບເຮົາກິນກັບເຂົ້າຈັ່ງຊີ້ນະ ແມ່ນບໍ່ ແບບນີ້. ສາວຕິກແບບ ຖ້າມື້ໃດຄ້ານເຮັດອາຫານຈັ່ງຊີ້ນະ ຄ້ານເຮັດອາຫານ ແລ້ວກໍເອົາອັນນີ້ມາເປີດ ແລ້ວກໍເອົາແຈ່ວຫ່າວ ໝາກເຜັດຜົງລະໃສ່ ແລ້ວກໍກິນແຊບ. ບາງທີຖ້າມີອາລົມໝັ່ນແດ່ໜ້ອຍໜຶ່ງກໍທອດແບບຫົວຫອມຈັ່ງຊີ້ນະ ໂອ້ຍ ແຊບ. ເຫັນບໍ່ ມີແຕ່ປາ ກິນປາຫຼາຍຈັ່ງສະໝອງດີ. ອັນນີ້ຫອຍ ເຫັນບໍ່ ນີ້ເປັນທູນາ ເປັນເຄວິນບໍ່ ຫຼືວ່າເປັນທູນານະ ທູນາຄືກັນເນາະ ແມ່ນໃຜ ເຫັນບໍ່ ວ່າລະລືມ ສາວຕິກລືມເມໂຍເນດ ບໍ່ໄດ້ປະມານນີ້ທຸກຄົນ. ກໍຖືວ່າໄດ້ຫຼາຍສົມຄວນຫັ້ນແຫຼະ ຫຼາຍ ລາຄາຫຼາຍ ສາວຕິກບໍ່ກ້າເວົ້າ ແຕ່ຫຼາຍ 1 ຢູໂຣ 1 ຢູໂຣ ອັນນີ້ລະ ອັນລະ 1 ຢູໂຣ ເຫັນບໍ່ 1 ຢູໂຣ 1 ຢູໂຣກໍຫຼາຍແລ້ວເດ້ເນາະ ມາໂປະໃສ່ກັນປະມານ 50 ປາຍແລ້ວເດ້ 50 ປາຍກະປ໋ອງແລ້ວເດ້ ເອົາມາລວມກັນ ມີທັງຂະໜົມ ມີທັງອັນນີ້ ເອົາມາໃຫ້ລູກ ເອົາມາໃຫ້ລູກກິນ. ແພງຫຼາຍຢູ່ດອກ ແຕ່ກໍໂອເຄ ມັນເປັນ ພໍເບິ່ງສາວຕິກບໍ່ຮູ້ຊິຄຸ້ມຫຼືບໍ່ ສາວຕິກຊິລອງແບບຈັດການລະບຽບອັນຊີວິດ ເພາະວ່າຕັ້ງແຕ່ໄປທ່ຽວມາແລ້ວ ມັນຕ້ອງແບບຮູ້ສຶກວ່າຕົວເອງແບບຈ່າຍເງິນສຸລຸຍສຸລ່າຍກາຍຊີ້ນະ ແຕ່ວ່ານັ້ນລະ ກໍເລີຍຊິລອງເບິ່ງ ແຕ່ບໍ່ຮູ້ເຮັດໄດ້ບໍ່ໄດ້ກໍເລື່ອງອີກເລື່ອງໜຶ່ງ ເຫັນບໍ່.